ນີ້ຄືຮູບກ່ອນທີ່ຈະເກີດເຫດການບໍ່ຄາດຝັນ. ເກີດອີ່ຫຍັງຂຶ້ນກັບຜູ້ຊາຍຄົນນີ້ທຸກຄົນ? ຜູ້ຊາຍຄົນນີ້ໄດ້ຕູ້ໃໝ່, ແຕ່ສຽງຕູ້ທີ່ອອກມາຈາກຕູ້ນັ້ນ ຈາກສຽງທຳມະດາກາຍເປັນສຽງບາງຢ່າງ. ທຸກຄົນເບິ່ງຮູບນີ້ໃຫ້ດີເດີ. ເຈົ້າອາດຈະຄິດວ່າຜູ້ຊາຍຄົນນີ້ກຳລັງເຮັດຫຍັງ ແລ້ວເກີດອີ່ຫຍັງຂຶ້ນ? ລາວນັ້ນກຳລັງລາກຕູ້ໄມ້ຂອງລາວນັ້ນໄປຕາມຖະໜົນ ຫຼື ຕາມທາງ ແລະ ກໍເບິ່ງຄືວ່າລາວນັ້ນພູມໃຈກັບຕູ້ໄມ້ນີ້ ແລະ ລາວນັ້ນກໍໄດ້ເປີດເພງໄປນຳ ໃນຂະນະທີ່ກຳລັງໄປຕາມທາງ. ບັນຍາກາດກໍດີ, ແດດກໍອອກ, ພູຢູ່ດ້ານຫຼັງກໍສວຍງາມ. ຜູ້ຊາຍກໍຍ່າງລາກຕູ້ໄປຢ່າງສະບາຍໃຈ, ແລ້ວຈູ່ໆກໍມີຄົນໜຶ່ງເອົາໂທລະສັບຂຶ້ນມາຖ່າຍຮູບ. ຕອນນັ້ນທຸກຢ່າງຍັງປົກກະຕິ, ຕູ້ກໍຍັງລາກ, ເພງກໍຍັງດັງ, ແລ້ວລາວກໍຍັງຍ່າງຕໍ່ໄປຕາມປົກກະຕິ. ແຕ່ໃຜຈະຮູ້ວ່າອີກບໍ່ດົນຕູ້ໄມ້ນີ້ຈະກາຍເປັນຕູ້ທີ່ຈະທຳໃຫ້ລາວນັ້ນຈື່ຈຳໄປອີກດົນນານສຳລັບເຈົ້າຂອງຕູ້ນີ້. ເພາະຈູ່ໆເພງທີ່ກຳລັງເປີດນັ້ນກໍໄດ້ປ່ຽນໄປ ຈາກສຽງເພງທຳມະດາກາຍເປັນສຽງບາງຢ່າງທີ່ຄົນຢູ່ແຖວນັ້ນໄດ້ຍິນແລ້ວຈະຕ້ອງຫັນໜ້າມາເບິ່ງ. ຄົນຖືກ້ອງນັ້ນງົງ, ສ່ວນເຈົ້າຂອງຕູ້ກໍຄືຊິຮູ້ຕົວແລ້ວວ່າ ຈົບແລ້ວ, ງານນີ້ປິດບໍ່ທັນ. ເພາະສຽງທີ່ອອກມາຈາກລຳໂພງນັ້ນບໍ່ແມ່ນສຽງເພງອີກຕໍ່ໄປ. ມັນເປັນສຽງຈາກເນື້ອຫາສຳລັບຜູ້ໃຫຍ່ທີ່ລາວບັງເອີນເປີດຂຶ້ນມາໂດຍບໍ່ໄດ້ຕັ້ງໃຈ ແລະ ທີ່ຮ້າຍກວ່ານັ້ນກໍຄືມັນກຳລັງດັງອອກຈາກລຳໂພງຕໍ່ໜ້າຄົນອື່ນ. ຈາກນັ້ນ ຄົນກຳລັງອາລົມດີກັບຕູ້ໄມ້ກາຍເປັນຄົນທີ່ຢາກຫາປຸ່ມປິດແທບບໍ່ທັນເລີຍ. ບາງຄັ້ງເນາະ ຕູ້ໄມ້ກໍບໍ່ໄດ້ສ້າງບັນຫາ, ແຕ່ຄົນທີ່ກົດເປີດປິດມັນນັ້ນແຫຼະທຸກຄົນ ທີ່ຈະສ້າງຕຳນານ. ຖ້າມັກເລື່ອງແນວນີ້ນັ້ນ ຢ່າລືມກົດມັກ ຫຼືວ່າກົດໄລ ແລ້ວກໍກົດແບ່ງປັນ ແລ້ວກໍກົດຕິດຕາມໄວ້ເດີ, ເພາະຄລິບໜ້າອາດຈະມີເຫດການພິກລັອກກວ່ານີ້ອີກ.